ສະບາຍດີ. ມື້ນີ້ພໍ່ຄ້າຈະມາຣີວິວເຄື່ອງໃຫ້ທາງ FC ແລ້ວກໍທາງລູກຄ້າຢູ່ທາງຢູທູບເບິ່ງເດີ. ໂຕນີ້ເປັນໂຕຕາຕິໂກ້. ໂຕນີ້ບໍ່ໄດ້ຣີວິວດົນແລ້ວ ເພາະວ່າດຽວເຄື່ອງຂາດໄດ້ປະມານ 2 ອາທິດປາຍນະ. ເຄື່ອງເຂົ້າໃໝ່ ມາໃໝ່ມື້ນີ້ເລີຍເຄື່ອງນີ້ ແລ້ວກໍປະກອບໄດ້ ແລ້ວກໍມາຣີວິວໃຫ້ລູກຄ້າເບິ່ງ. ໂຕນີ້ຈະເປັນໂຕຕາຕິໂກ້ ອອກໃໝ່ລ່າສຸດເລີຍ ຕາຕິໂກ້ ຕາຕິໂກ້. ແລ້ວກໍໂຕນີ້ຈະໃສ່ເປັນຖັງລົມ ມັນຈະໃສ່ເປັນຖັງຄາບອນ 0.5L ເປັນໂຕໃຫຍ່ສຸດເດີ ໂຕນີ້ນະ ຖັງໃຫຍ່ສຸດ. ແລ້ວກໍວາວຫັ້ນຈະໃສ່ເປັນວາວ ໂຕນີ້ຈະເປັນວາວປັບໃນເດີ ວາວປັບໃນ. ແລ້ວກໍໂຕກ້ອງສ່ອງຫັ້ນຈະໃສ່ເປັນກ້ອງລຸ້ນອັນນ່າ BSA ເປັນກ້ອງທີ່ມີໄມ້ຈັບຢູ່ໃນ ແລ້ວກໍຂະໜາດຂອງກ້ອງແມ່ນ 4 - 14 ຄູນໃຫ້ 44 ກະບອກນີ້ນະ. ກ້ອງນີ້ເປັນລຸ້ນດີເດີ ກ້ອງນີ້ ກ້ອງ BSA ລຸ້ນດີ ເປັນກ້ອງ BSA USA ເດີ ໂຕນີ້ນະ USA ເປັນຂອງອາເມລິກາຫັ້ນແຫຼະ ກ້ອງນີ້. ແລ້ວກໍໂຕເລົາຢູ່ ໂຕເລົາທາງໃນນະ ເລົາຫັ້ນຈະໃສ່ເປັນເລົາເບີ 2 ເດີ ຍິງລູກເບີ 2 ເປັນເລົາເຫຼັກ ບໍ່ແມ່ນເລົາທອງເດີ ເລົາເຫຼັກ ເລົາ 12 ກຽວ. ເລົານີ້ຈະມີຫຼາຍລຸ້ນໃຫ້ລູກຄ້າເລືອກ ຈະມີທັງເລົາ TK ຮົງກົງ ຂອງອັນຮົງກົງ ແລ້ວກໍເລົາ FX ຂອງໄຊງ່ອນ ກັບເລົາ ZN8 ນະ. ແລ້ວແຕ່ລູກຄ້າມັກວ່າຊິເອົາລຸ້ນໃດ. ອັນສ່ວນໂຕກຽວຢູ່ໃນຫັ້ນຈະມີ ເລົາຈະມີໂຕ 12 ກຽວ ມີ 10 ກຽວ ແລ້ວກໍມີ 8 ກຽວ ແລ້ວແຕ່ລູກຄ້າມັກວ່າລູກຄ້າມັກໃຊ້ລຸ້ນໃດນະ. ມີໝູ່ເພື່ອນທີ່ໃຊ້ລຸ້ນໃດມັນຄັກ ແລ້ວກໍໃຫ້ເລືອກນັ້ນເອົາ. ເພາະວ່າລາຄານີ້ ຖ້າວ່າໃສ່ເລົາໂຕໃດກໍລາຄາດຽວກັນ. ສ່ວນເກັບສຽງມັນກໍເປັນຕົວດີເດ້ ເກັບສຽງເກັບໄດ້ປະມານ 85 ຫາ 90 ເປີເຊັນ ຕົວນີ້. ເກັບສຽງດີກໍນ້ຳໜັກເກັບສຽງກໍຈະຫຼາຍໜ້ອຍໜຶ່ງ ເກັບສຽງຕົວນີ້ເກັບສຽງຈະໜັກໜ້ອຍໜຶ່ງ ຕົວນີ້ສັ້ນແຕ່ມັນໜັກ. ໂຕຕາຕິໂກ້ຫັ້ນ ທາງໄທນີ້ສາມາດພັບໄດ້ດຶງໄດ້ ສາມາດພັບໄດ້. ຕົວນີ້ເປັນດຶງຈັບແລ້ວກໍດຶງປ່ອຍມັນຄ້າງໄວ້ເລີຍ ແລ້ວກໍເວລາພັບ ພັບກໍມີແຕ່ບີບປຸ່ມຕົວນີ້ແຫຼະ ພັບເລີຍ. ພັບຈະເປັນແບບນີ້ເລີຍ ພັບ ເວລາພັບແລ້ວ ພັບແບບນີ້ແລ້ວກໍຫັນໂຕເກັບສຽງອອກ ກໍໃສ່ຖົງໄປປ່າສະບາຍ. ແລ້ວກໍໂຕຂໍ້ດີຂອງຕາຕິໂກ້ນີ້ແມ່ນນ້ຳໜັກກໍເບົາ ນ້ຳໜັກປືນກໍເບົາ ຖ້າວ່າໃສ່ເປັນຖັງຄາບອນກັບກ້ອງ BSA. ແລ້ວກໍໂຕນີ້ຖ້າວ່າເວົ້າເລື່ອງລົມນີ້ ໂຕນີ້ປະຢັດແຮງ ໂຕນີ້ນະ ຕາຕິໂກ້ ເພາະວ່າດອກວາວທີ່ໄປຕຳລົມອອກຫັ້ນ ເຂົາເຈົ້າເຮັດເປັນສັ້ນ ມັນສັ້ນກວ່າໂຕອັນນ່າທາງຫຼັງຫັ້ນແຫຼະ ໂຕ MC ກັບ K2 ນະ ສັ້ນກວ່າໂຕອື່ນຫັ້ນແຫຼະ ພັບໄດ້ດຶງໄດ້. ແລ້ວກໍໂຕຕາຕິໂກ້ນີ້ທາງໄທນີ້ມັນຈະ ເຂົາເຈົ້າຈະເຮັດມາຄັກກວ່າ ເພາະວ່າມັນມີນັອດໃຫຍ່ສອງໂຕໄປຈັບ ມັນຈະແໜ້ນກວ່າທາງໂຕໄທນີ້ນະ ໄທຂອງຕາຕິໂກ້ຈະແໜ້ນກວ່າໂຕ MC ກັບ K2 ນະ ແຕ່ວ່າລາຄາກໍຈະແພງກວ່າເດ້ໂຕນີ້ນະ ເພາະວ່າເຄື່ອງດີກໍລາຄາຕ້ອງແພງນະ ລາຄາແພງກວ່າໂຕ MC ກັບ K2. ງາມໆຢູ່ເຄື່ອງ ເຄື່ອງມືໜຶ່ງພໍ່ຄ້າຫາກໍປະກອບໄດ້. ດຽວມາຣີວິວໃຫ້ເບິ່ງ ມາຣີວິວຕອນເດິກໆຫັ້ນລະ. ຖັງຄາບອນເດີ. ຕໍ່ໄປ ຕົວນີ້ທີ່ຈະເປັນໂຕເຂົາເອີ້ນວ່າໂຕ K2 ນະ. ຕົວນີ້ມີລູກຄ້າຫຼາຍຄົນກໍນິຍົມຕົວນີ້ຫຼາຍເດ້. ຕົວນີ້ນະ ນິຍົມຫຼາຍ ໂຕ K2 ນີ້ນະ ເພາະວ່າຖ້າວ່າເວົ້າເລື່ອງຄວາມແຮງນີ້ ຕົວນີ້ໂອເຄລະ ແຕ່ວ່າຈະບໍ່ຄ່ອຍປະຢັດລົມ ຕົວນີ້ນະ. ຄວາມແຮງນີ້ໂອເຄ ແຕ່ວ່າບໍ່ຄ່ອຍປະຢັດລົມ. ຕົວນີ້ເປັນຕົວ K2 K2 ຫັ້ນນະ K2 ຖັງລົມມັນຈະໃສ່ເປັນຖັງອາລູເດີ ຕົວນີ້ນະ ບໍ່ແມ່ນຖັງຄາບອນລະ. ຖັງອາລູ 0.45 ນະ ຕົວນີ້ 0.45 ຍັງນ້ອຍກວ່າຕົວ 0.50 ນີ້ເດ້ ຍັງນ້ອຍກວ່າ ແລ້ວກໍນ້ຳໜັກຫຼາຍກວ່າ. ແຕ່ມັນນ້ອຍກວ່າ ມັນກໍຍິງໄດ້ນ້ອຍກວ່າແຫຼະ ແຕ່ວ່າລາຄາກໍຈະຖືກກວ່ານະ. ຕໍ່ມາເປັນຕົວນີ້ເປັນຕົວວາວ ຕົວ K2 ນີ້ສາມາດໃຊ້ໄດ້ຕົວທັງວາວນອກແລ້ວກໍວາວໃນ. ມັນຈະມີວາວແຊັບພັນກັບວາວດິດນະ ເຂົາເອີ້ນວາວດິດນະ ນີ້ເຂົາເຈົ້າຂຽນວ່າແຊັບພັນ. ວາວແຊັບພັນເປັນວາວ ແມ່ນວາວປັບໃນເດີ ວາວແຊັບພັນນະ ເປັນວາວປັບໃນ ໝາຍຄວາມວ່າເຮົາຈະປັບລົມແຮງ ລົມທຳມະດາ ເຮົາຈະໄດ້ມ້າງຖັງລົມອອກ ແລ້ວກໍຕົວທີ່ມັນປັບຢູ່ທາງໃນນີ້ນະ ຢູ່ທາງໃນນີ້ແຫຼະ. ແຕ່ວ່າຂໍ້ດີຂອງວາວແຊັບພັນກໍນ້ຳໜັກເບົາກວ່າໜ້ອຍໜຶ່ງ. ຕົວກ້ອງນີ້ກໍ ຕົວ K2 ນີ້ກໍຈະໃຊ້ເປັນກ້ອງລຸ້ນດີແຫຼະ ກ້ອງ BSA ຂະໜາດຂອງກ້ອງແມ່ນ 4-14 ຄູນໃຫ້ 44 ແລ້ວກໍໂຕລາວຫັ້ນກໍຄືວ່າຫັ້ນແຫຼະ ລາວຈະມີລາວ TK ຮົງກົງ ລາວ FX ກັບລາວ ZM8 ແລ້ວແຕ່ລູກຄ້າມັກວ່າຊິໃສ່ຕົວໃດ. ແຕ່ວ່າລາວຕົວນີ້ເປັນລາວ TK ຮົງກົງເດີ ລາວຢູ່ໃນປືນຕົວດຽວນີ້ນະ ມັນເປັນລາວ TK ຮົງກົງ ລາວຍາວ 50 ເຊັນ ລາວ 12 ກຽວ ລາວເປັນລາວເບີ 2 ເປັນລາວເຫຼັກ ບໍ່ເປັນລາວທອງເດີ ຕົວນີ້ນະ ລາວເຫຼັກ. ແລ້ວກໍຕົວລາວກໍມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງກໍມີປາຍທາງອີກນະ. ຕົວ K2 ນີ້ກໍຈະມີແມັກໃສ່ລູກຄືກັນ ໃສ່ໄດ້ 11 ລູກ ແມັກຈະເຂົ້າບ່ອນນີ້ລະ ເວລາໃສ່ນະ. ແລ້ວກໍທາງທ້າຍນີ້ກໍດຶງໄດ້ ແລ້ວກໍພັບໄດ້ ຕົວນີ້ພັບໄດ້ຄືກັນ ພັບໄດ້ ພັບໄດ້. ຖ້າວ່າເວົ້າເລື່ອງຄວາມແຮງນີ້ຈະສູ້ບໍ່ໄດ້ຕົວ K2 ນີ້ແຫຼະ ແຕ່ວ່າຈະບໍ່ຄ່ອຍປະຢັດລົມຕົວນີ້ນະ. ຖ້າວ່າເວົ້າເລື່ອງຄວາມແຮງນີ້ ໂອ້ ຕົວນີ້ສຸດຍອດເລີຍ ຕົວນີ້ນະ. ຕໍ່ມາຈະເປັນຕົວນີ້ນະ ຕົວຕັ້ງທີ່ ຕົວນີ້ເປັນຕົວ MC ເຂົາເຈົ້າຈະເອີ້ນວ່າຕົວ MC ກໍໄດ້ ຕົວ FX ປີ 2021 ກໍໄດ້ນະ ຕົວນີ້ນະ. ແຕ່ວ່າເຄື່ອງນີ້ເປັນອອກໃໝ່ເດ້ ອອກໃໝ່ປີ 25 ເບິດ ແຕ່ວ່າຕົວນີ້ນີ້ປີອອກຂອງມັນເປັນປີ 2021 ແລ້ວເຂົາເຈົ້າຈະເອີ້ນຫັ້ນນະ ແຕ່ວ່າດຽວນີ້ເຂົາເຈົ້າເອີ້ນວ່າ MC ລະນີ້. ຕົວນີ້ຖັງລົມມັນຈະໃຊ້ເປັນຖັງອາລູເດີ ຖັງອາລູ ບໍ່ແມ່ນຖັງຄາບອນເດ້ ຖັງອາລູ 0.45 ຕົວນີ້ນະ 0.45 ເປັນຕົວໃຫຍ່ແລ້ວ ຖັງອາລູນະ 0.45 ນະ. ຕໍ່ມາຈະເປັນຕົວວາວ ວາວກໍຈະໃຊ້ເປັນວາວປັບໃນ ວາວແຊັບພັນ. ຕໍ່ມາກໍຈະເປັນກ້ອງ ກ້ອງຈະເປັນກ້ອງ BSA ຄືກັນ ຂະໜາດຂອງກ້ອງກໍຄືວ່າຕະຫຼອດຫັ້ນລະ 4-14 ຄູນໃຫ້ 44 ເປັນກ້ອງທີ່ເສັ້ນເລັນມີໃບຈ້ຳຢູ່ໃນ. ແລ້ວກໍລາວຫັ້ນກໍຈະໃຊ້ເປັນ ດຽວນີ້ກໍຈະໃຊ້ເປັນລາວ TK ຄືກັນ ລາວ TK ຮົງກົງ ລາວຍາວ 50 ເຊັນນະເນາະ 50 ເຊັນ ລາວ 12 ກຽວ ເປັນລາວເຫຼັກ ລາວເບີ 2 ເດີ ບໍ່ແມ່ນລາວທອງ ຮ້ານເຮົາບໍ່ໄດ້ຂາຍລາວທອງເດີ. ຕົວ MC ນີ້ທາງທ້າຍນີ້ກໍສາມາດພັບໄດ້ດຶງໄດ້ ພັບໄດ້ດຶງໄດ້. ແລ້ວກໍຕົວ MC ນີ້ໄກຈະເປັນແບບນີ້ແຫຼະ ໄກມັນຈະຕ່າງກັບຕົວນີ້ນີ້ ຕົວ Tactical ກັບຕົວ K2 ນີ້ມັນໄກມັນຈະຄ້າຍຄືກັນ ສ່ວນຕົວນີ້ໄກມັນຈະໃຫຍ່ກວ່າ ແຕ່ວ່າຕົວນີ້ໄກຈະໜັກກວ່າ ໄກຈະໜັກກວ່າ ແລ້ວກໍສອງກະບອກນີ້ໄກຈະເບົາກວ່າ. ແຕ່ວ່າເວົ້າເລື່ອງນິຍົມນີ້ ຕົວນີ້ນີ້ບໍ່ໄດ້ຍອມໃຜນະ ຕົວນີ້ນະ ເພາະວ່າຕົວນີ້ລາຄາກໍຖືກ ແລ້ວກໍມັນກໍໃຊ້ໄດ້ນະ ລາຄານີ້ຖືກກວ່າສອງກະບອກນີ້ ແຕ່ວ່າມັນກໍໃຊ້ໄດ້ນະ ຕົວນີ້. ໝາຍຄວາມວ່າຕົວນີ້ຄົນກໍນິຍົມຫຼາຍ ນິຍົມໃຊ້ຫຼາຍ ເພາະວ່າລາຄາບໍ່ໄດ້ແພງ ເຂົາເຈົ້າກໍຕີລາຄານະ ລາຄາບໍ່ໄດ້ແພງ. ຕົວນີ້ຈະມີກ້ອງທຳມະດາກໍໄດ້ ຫຼືວ່າຈະເອົາກ້ອງ BSA ນີ້ກໍໄດ້ ແຕ່ວ່າເອົາກ້ອງລຸ້ນດີນີ້ລາຄາກໍຈະເພີ່ມນະ. ສ່ວນພໍ່ຄ້າຂາຍເປັນລາວເບີ 2 ໝົດເດ້ ສາມລຸ້ນນີ້ນະ ລາວເບີ 3 ລາວເບີ 2 ໝົດ. ມີແຕ່ລູກຄ້າຄົນໃດຢາກໄດ້ ຢາກສົນໃຈສອບຖາມ ກໍມີແຕ່ຕິດຕໍ່ຫາພໍ່ຄ້າທາງເບີ WhatsApp ໄດ້ເດີ. ພໍ່ຄ້າຈະມີທັງກ້ອງສູບ ມີລູກປືນຂາຍໄດ້ເດີ ລູກປືນຕົວນີ້ ລູກປືນນະ ລູກປືນໂຮງງານຫັ້ນແຫຼະ ກັບເຫຼືອງນະ ມາແຕ່ໂຮງງານ ມາກັບປືນເລີຍ. ມີທັງກ້ອງສູບ ມີອາໄຫຼ່ປືນ ແລ້ວກໍມີລູກປືນເດີ. ຢາກສອບຖາມລາຍລະອຽດອີ່ຫຍັງກໍມີແຕ່ຕິດຕໍ່ຫາພໍ່ຄ້າທາງເບີ WhatsApp. ເຄື່ອງກໍພໍ່ຄ້າກໍມີຮັບປະກັນລາວໃຫ້ ແລ້ວກໍມີປາຍທາງໃຫ້ລູກຄ້າພ້ອມນະ. ສົນໃຈກໍຕິດຕໍ່ມາເລີຍ ດຽວຈະບອກລາຄາແຕ່ລະລຸ້ນໃຫ້.